ຫຼັງຄານີ້ຢູ່ໄດ້ຈັກປີ ເຮົາເຮັດຫຼັງຄາເບຕອງຄໍນີ້? 6 ປີກໍໄດ້. ໂອ້ ເຮັດໜາໆ ໄດ້ 6 ປີ 7 ປີພຸ້ນ. ຂອບໃຈເດ້ລູກ. ເອົາ ດຽວໆ ອ້າຍຖາມ ອັນນີ້ຄືສັດລ້ຽງໃນເຂດຊົນນະບົດລາວເຮົານະ ທີ່ວ່າລ້ຽງແລ້ວກໍເອົາໄວ້ຂາຍເນາະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. EP ນີ້ບ່າວໂໜດໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານຫ້ວຍແຮດ. ບ້ານຫ້ວຍແຮດນີ້ເປັນໝູ່ບ້ານທີ່ວ່າໃຫຍ່ອີ່ຫຼີພີ່ນ້ອງ ຢູ່ທ່າມກາງຂຸນເຂົາ. ເປັນໝູ່ບ້ານທີ່ຢູ່ຕາມເສັ້ນທາງໂຮຈິມິນ ຫຼືວ່າຕາມຖະໜົນຫົນທາງສົງຄາມແຕ່ເມື່ອກ່ອນພີ່ນ້ອງ. ໝູ່ບ້ານນີ້ເປັນໝູ່ບ້ານຢູ່ໃນຂຸນເຂົາ ທີ່ມີຊາຍແດນຕິດກັບແຂວງສະຫວັນນະເຂດ ຕິດກັບລະວິງລະເວີນນະ. ສະນັ້ນ ລະດູການຢູ່ທາງນີ້ນີ້ແມ່ນເປັນລະດູການທີ່ວ່າຕ່າງກັບເມືອງອື່ນພີ່ນ້ອງ ເພາະວ່າທາງນີ້ນີ້ຈະມີຝົນຕົກເກືອບວ່າຕະຫຼອດປີພີ່ນ້ອງ. ໝູ່ບ້ານເພິ່ນເປັນໝູ່ບ້ານທີ່ວ່າສວຍງາມ ຍັງມີວິຖີຊີວິດແບບດັ້ງເດີມ. ເຮືອນຊານຢູ່ທາງເຂດນີ້ເປັນເຮືອນຊານແບບດັ້ງເດີມອີ່ຫຼີພີ່ນ້ອງເນາະ. ເປັນເຮືອນຊານທີ່ວ່າມຸງໃບຕອງຄໍ ແລະກະເປັນເຮືອນໄມ້ແປ້ນ ແລະມີຮີດຄອງແບບດັ້ງເດີມ. ການຫາຢູ່ຫາກິນ ຫຼືວ່າການໃຊ້ຊີວິດຂອງຊາວບ້ານເພິ່ນ ກະຊິຢູ່ຕາມໄຮ່ຕາມສວນພີ່ນ້ອງ, ໄປໄຮ່ໄປສວນ ກັບມາແຕ່ໄຮ່ແຕ່ສວນກະຫາຢູ່ຫາກິນມາພ້ອມ ແລ້ວກະແບກໄມ້ແບກຟືນມາພ້ອມ. ນີ້ຄືວິຖີຊີວິດຕົວຈິງຂອງຄົນລາວເຮົາຢູ່ໃນເຂດຊົນນະບົດ ທີ່ຍັງມີວິຖີຊີວິດແບບດັ້ງເດີມ. ຢູ່ໃນເຂດຊົນນະບົດລາວເຮົາກະຊິມີບາງໝູ່ບ້ານທີ່ວ່າຢູ່ສູງແບບຊີ້ເນາະ, ບາງໝູ່ບ້ານກະຊິຢູ່ຕ່ຳພີ່ນ້ອງເນາະ, ແລ້ວແຕ່ສະຖານທີ່ໃນການເຮັດເຮືອນເຮັດຊານນະ. ແຕ່ບ່າວໂໜດຍອມຮັບຢ່າງດຽວວ່າຄົນຢູ່ເຂດນີ້ນີ້ມັກໃນການຢູ່ຕາມຂຸນເຂົາແບບຊີ້ພີ່ນ້ອງເນາະ, ຢູ່ຕາມຂຸນເຂົາແບບຊີ້. ຍ່າງມາເບິ່ງພີ້ ເຮົາຈະເຫັນພາບມຸມສູງຂອງໝູ່ບ້ານເຂົາເຈົ້ານະ. ອັນນີ້ຄືພາບມຸມສູງຂອງໝູ່ບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນພີ່ນ້ອງເນາະ. ຖ້າເອົາໂດຣນບິນນີ້ ໂອ້ ບັນຍາກາດແຮ່ງຊິດີກວ່ານີ້ນະ, ຈະໄດ້ເຫັນໝົດເລີຍ. ແຕ່ວ່າທາງເຂດນີ້ເຂົາເຈົ້າຫວງຫ້າມ ເພາະວ່າເປັນເຂດຊາຍແດນແດ່ພີ່ນ້ອງ. ສະນັ້ນຈະບິນໂດຣນໄມ່ໄດ້ເດີ, ຈະບິນໂດຣນບໍ່ໄດ້ນະ. ປາໂຕ ບັນຍາກາດດີອີ່ຫຼີພີ່ນ້ອງເອີຍເນາະ. ໂອ້ ທິວທັດທຳມະຊາດ ບາກງາມໆເລີຍ. 360 ອົງສາ ຢູ່ທ່າມກາງຂຸນເຂົາ. ເໝາະແກ່ການມາຫຼິ້ນມາທ່ຽວ, ເໝາະແກ່ການເຮັດເປັນໂຮມສະເຕ ໃຫ້ນັກທ່ອງທ່ຽວມາຫຼິ້ນພີ່ນ້ອງເນາະ. ຜູ້ທີ່ວ່າມັກທຳມະຊາດ, ຜູ້ທີ່ມັກແອັດເວັນເຈີນະ, ບໍ່ອຶດແຫຼະພີ່ນ້ອງ. ບ່າວໂໜດຄິດວ່າ ຜູ້ທີ່ວ່າຕ້ອງການຢາກມາຫຼິ້ນມາທ່ຽວແບບນີ້ເນາະ. ປາໂຕ ເຮືອນຊານນີ້ຢູ່ບາກສູງໆ ພີ່ນ້ອງເອີຍ. ໂອ້ ມຸມ 360 ເລີຍພີ່ນ້ອງ. ອັນນີ້ຄືມຸມສູງຂອງໝູ່ບ້ານນະ, ເຮົາຈະເຫັນໝົດເລີຍ ຖ້າວ່າເຮົາມາໃນມຸມນີ້ເນາະ, ຈະເຫັນໝູ່ບ້ານເພິ່ນທັງໝົດເລີຍ. ປາໂຕ ຈັດໄວ້ເປັນສະຖານທີ່ສະຫງວນ ໃຫ້ນັກທ່ອງທ່ຽວເຂົ້າມາຫຼິ້ນມາທ່ຽວເນາະ, ບໍ່ໃຫ້ນາຍທຶນລົງມາເຮັດໄດ້ແບບຊີ້ພີ່ນ້ອງເອີຍເນາະ. ຮັກສາໄວ້ນະ ປະເພນີອັນເກົ່າແກ່ ແລະ ຮີດຄອງອັນເກົ່າແກ່ ການໃຊ້ຊີວິດແບບດັ້ງເດີມຂອງຊາວບ້ານເຂົາເຈົ້ານະ, ຮັກສາໄວ້ພີ່ນ້ອງເນາະ. ເພາະວ່າໃນອະນາຄົດອີກ 20 ປີ 30 ປີຂ້າງໜ້າໄປ ກໍຈະບໍ່ມີແບບນີ້ໃຫ້ພວກເຮົາເຫັນແລ້ວພີ່ນ້ອງເອີຍເນາະ. ວິວທິວທັດທຳມະຊາດພີ່ນ້ອງເນາະ, ເປັນວິວທິວທັດທີ່ວ່າ ໂອ້ ບາກງາມໆນະ. ຂຶ້ນມາໃນມຸມນີ້ ມຸມສູງນີ້ ແຮ່ງງາມເລີຍ. ບັນຊວນ ສະບາຍດີ. ໂອ້ ອັນນີ້ເຮືອນບໍ່ອັນນີ້? ເຮືອນຢູ່ເຮືອນນອນ. ໂອ້ ຢູ່ສູງເນາະເຈົ້າເນາະ. ສູງເອີຍ. ບັດລົງທາງໃດນີ້? ລົງທາງນີ້? ຍ່າງລົງທາງນີ້ ຂຶ້ນທາງນີ້. ໂອ້ ພຸ້ນໃດ ເຮືອນຊານເພິ່ນຢູ່ບາກສູງກວ່າໝູ່ພີ່ນ້ອງເນາະ. ເປັນເຮືອນຊານທີ່ວ່າຢູ່ສູງອີ່ຫຼີນີ້ ເຫັນບໍ່? ປາໂຕ ວິວທິວທັດທຳມະຊາດ ບາກງາມໆເລີຍນະ. ຂຶ້ນມານີ້ແຮ່ງສູງ ເຮືອນເພິ່ນນີ້ຢູ່ສູງນີ້ ບໍ່ມີນ້ຳໃຊ້ແລ້ວຈັ່ງຊີ້ນະ. ນ້ຳໃຊ້ນີ້ຫາຍາກແລ້ວເນາະ. ໄປໃຊ້ຢູ່ໃສນ້ຳບາດນີ້ ມັນສູງຈັ່ງຊີ້. ນ້ຳມະ? ຢູ່ຫ້ວຍ. ໂອ້ ໄປໃສ່ນ້ຳຢູ່ຫ້ວຍນະ ເຈົ້າຂອງເຮືອນເພິ່ນ. ນ້ຳແລ້ວໄປໃສ່ຢູ່ພຸ້ນ. ອໍ ໄປໃສ່ນ້ຳຢູ່ຫ້ວຍພຸ້ນ. ໂອ້ ອັນນີ້ຄືເຮືອນນອນເລີຍບໍ່? ໂອ້ ຂໍຖ່າຍທຳໜ່ອຍເດີ. ໂອ້ ອັນນີ້ເປັນເຮືອນຄົວນະພີ່ນ້ອງ. ເຮືອນນອນນະຈະຢູ່ໂຊນໃນນະ. ເຮືອນເພິ່ນນີ້ມີສອງຫ້ອງ ແຕ່ວ່າບໍ່ໄດ້ຂັ້ນ ຂັ້ນແຕ່ເຮືອນຄົວໄວ້ນະ. ເປັນເຮືອນທີ່ວ່າຢູ່ຂ້າງເທິງພີ່ນ້ອງເອີຍເນາະ. ວິວທຳມະຊາດນີ້ ປ່າໂຕບັກງາມໆເລີຍພຸ້ນເນາະ. ຕື່ນມາຕອນເຊົ້ານີ້ ເຫັນໝົດໝູ່ບ້ານເລີຍ ເຮືອນເພິ່ນນີ້ເນາະ. ແນມເຫັນໝົດໝູ່ບ້ານເລີຍນະ. ບັກງາມໆ ວິວທິວທັດທຳມະຊາດພີ່ນ້ອງເອີຍເນາະ. ເປັນໝູ່ບ້ານທີ່ວ່າຍັງຄົງເດີມ ມີວິຖີຊີວິດແບບເດີມໆນະ. ເຮືອນຊານກໍຢູ່ຕາມພູຜາ ຕາມເຫວແບບຊີ້ໄປ ຕາມພູຕາມຜາແບບຊີ້ໄປພີ່ນ້ອງເອີຍເນາະ. ເປັນໝູ່ບ້ານທີ່ດັ້ງເດີມອີ່ຫຼີຂອງຊາວບ້ານເຂົາເຈົ້າຢູ່ທາງເຂດນີ້. ເຂົາຢູ່ໄດ້ຍ້ອນມີສະຖານທີ່ໃນການເຮັດໄຮ່ເຮັດສວນພີ່ນ້ອງນະ ໃນການປູກພືດພັນຕ່າງໆ ຫຼືວ່າການລ້ຽງສັດຕ່າງໆ ພື້ນທີ່ເຂົາຫຼາຍ. ສະນັ້ນຊາວບ້ານເຂົາເຈົ້າຈຶ່ງສາມາດຢູ່ໄດ້ນະ. ບາງຄົນກໍຄິດວ່າ ໂອ້ ເຂົາຢູ່ຂ້າງໃນເຂົາທຸກຍາກນະ. ກະມີເປັນບາງສ່ວນທີ່ເນາະ ພີ່ນ້ອງ ທີ່ວ່າເພິ່ນທຸກຍາກ, ບາງສ່ວນເພິ່ນກໍມີເງິນມີຄຳນະ, ບາງສ່ວນເພິ່ນກໍບໍ່ມີນະ. ສ່ວນຫຼາຍກໍຊິເປັນຄອບຄົວທີ່ວ່າເພິ່ນສ້າງຄອບຄົວໃໝ່ອອກຈາກພໍ່ຈາກແມ່ໄປຫັ້ນແຫຼະພີ່ນ້ອງເນາະ. ຜູ້ທີ່ວ່າບໍ່ມີເງິນມີຄຳກໍໄດ້ ກໍຊິປະມານນັ້ນພີ່ນ້ອງເນາະ. ແຕ່ວ່າມາໃນປັດຈຸບັນນີ້ກະໂລກມັນທັນສະໄໝແລ້ວ ຊາວບ້ານເຂົາກໍຮູ້ແຫຼະວ່າ ເຮົາຕ້ອງເຮັດແນວໃດ ຢູ່ແນວໃດ ໃຫ້ຢູ່ລອດເນາະ. ຖ້າວ່າເຮົາຢູ່ທ່າມກາງຄົນເຂົາແບບຊີ້ນີ້ ເຮົາຕ້ອງໄດ້ເຮັດຫຍັງແດ່ພີ່ນ້ອງເນາະ ເພື່ອວ່າຈະໃຫ້ຕົວເອງນັ້ນຢູ່ລອດນະ. ສະນັ້ນເຂົາຈຶ່ງຮູ້ຈັກການລ້ຽງງົວ ປູກພືດເສດຖະກິດ ກໍຄືການປູກມັນສຳປະຫຼັງ ປູກມັນຕົ້ນພີ່ນ້ອງເນາະ ປູກພືດພັນຕ່າງໆ ທີ່ວ່າຂາຍໄດ້ ທີ່ວ່າກິນໄດ້ພີ່ນ້ອງ. ຊາວບ້ານເຂົາເຈົ້າກໍເຮັດຕາມການຕະຫຼາດນະ ຕາມພໍ່ບ້ານ ຕາມນາຍບ້ານນະ ທີ່ວ່າບົ່ງບອກ ໄດ້ມາບອກໄວ້ນະ ໃຫ້ເຮັດແບບຊີ້ແບບຊີ້. ຖ້າເຮົາບໍ່ເຮັດ ຄອບຄົວກໍຢູ່ບໍ່ລອດພີ່ນ້ອງ. ສະນັ້ນຊາວບ້ານເຂົາຈຶ່ງພາກັນເຮັດເນາະ ເຮັດຕາມທີ່ພໍ່ບ້ານໄດ້ບອກໄວ້ຫັ້ນແຫຼະພີ່ນ້ອງເອີຍນະ. ເອົາ ການຫາຢູ່ຫາກິນຢູ່ທາງເຂດນີ້ກໍຊິຢູ່ຕາມທຳມະຊາດ ຢູ່ຕາມຂຸນເຂົາແບບຊີ້ໄປພີ່ນ້ອງເນາະ. ເຖິງວ່າຈະຢູ່ຂ້າງໃນເລິກແບບຊີ້ ແຕ່ວ່າກະບໍ່ອຶດແນວຢູ່ແນວກິນພີ່ນ້ອງເນາະ. ເຖິງວ່າຈະບໍ່ມີໄຟຟ້າ ສັນຍານໂທລະສັບ ແຕ່ວ່າຊາວບ້ານເຂົາເຈົ້າກະມີແນວຢູ່ແນວກິນ ມີສັດລ້ຽງຕ່າງໆ ທີ່ວ່າສາມາດຂາຍໄດ້ນະ ສາມາດຂາຍໄດ້ໃຫ້ກັບພໍ່ຄ້າຄົນກາງ ບໍ່ວ່າຈະເປັນພໍ່ຄ້າຊາວຫວຽດນາມ ຫຼືວ່າພໍ່ຄ້າຄົນລາວເຮົາທີ່ມາຮັບຊື້ໃນໝູ່ບ້ານເພິ່ນນະ. ບ້ານຊວນ ເອົາເລີຍ ບໍ່ກິນ. ໝາກມີ້ບໍ່? ໝາກມີ້ທາງນີ້ຮ້ອງຫຍັງ? ໝາກມີ້ທາງນີ້ຮ້ອງຫຍັງ? ພາສາບຣູຮ້ອງແນວໃດໝາກມີ້? ມະນາຍ. ມະນາຍ. ໂອ້ ເອົາມະນາຍ ເອົາໝາກມີ້ນະ. ໂອ້ ໝາກມີ້ເຈົ້າບໍ່ອັນນີ້ນະ? ໂອ້ ໝາກມີ້ໜັງເນາະ. ສະບາຍດີແມ່. ບ້ານຊວນ. ບ້ານຊວນຄືສະບາຍດີເນາະ. ຢູ່ດົນແລ້ວບໍ່ ຢູ່ທາງພີ້ນະ ຊຸມເຈົ້ານະ? ໂອ້ ເຮືອນຢູ່ພຸ້ນ. ໂອ້ ໄດ້ລູກຈັກຄົນແລ້ວ? ສາມຄົນ. ຜູ້ຊາຍຈັກຄົນ? ສອງ. ຊາຍສອງ ຜູ້ຍິງໜຶ່ງ. ເອົາ ຂະໜົມ ບໍ່ມີຫຍັງມາແຈກ ມີແຕ່ຂະໜົມມາແຈກ. ເອົາ ລູກໆຫຼານໆ ຊວນ ບ້ານຊວນໄປ. ຂອບໃຈເວີຍລູກ. ມາ ມາເອົາໄວ້. ເປາະ ເປາະ ຂອບໃຈເລີຍລູກ. ຂອບໃຈລະ ໄປລະກໍຂອບໃຈໄປເວີຍ. ນົບ ນົບເອົາ. ຕາເວີຍ ເອີ ເຮີ້ຍ ຕາເວີຍ. ມາ ມາພຸ້ນນະ. ຂອບໃຈເດ້ລູກ. ເອົາ ດຽວອ້າຍຖາມກ່ອນແປັບໜຶ່ງ. ອັນນີ້ຄືຂອງຫຼິ້ນຂອງເດັກນ້ອຍໃນເຂດຊົນນະບົດລາວເຮົານະ ຄືໜັງສະຕິກພີ່ນ້ອງ. ສ່ວນຫຼາຍເຂົາກໍຊິໃຊ້ອັນນີ້ແຫຼະ ໃນການໄປໄຮ່ໄປສວນ ຫາຢູ່ຫາກິນຕ່າງໆນະ. ເອົາກິນໃນຈານເອີຍ. ບໍ່ເປັນຫຍັງ ເອົາໃຫ້ຜູ້ຢູ່ເທິງຕົ້ນໄມ້ເດີ. ອັນນີ້ເອົາໃຫ້ຜູ້ຢູ່ເທິງຕົ້ນໄມ້. ເອົາ ອັນນີ້ຄືມະນາຍ. ມະນາຍ. ມະນາຍຄືໝາກມີ້. ໝາກມີ້. ໝາກມີ້ພີ່ນ້ອງນີ້. ເອົາ ຈັບເບິ່ງແດ່. ໂອ້ ຂ້ອຍເອົາເມືອບໍ່ໄດ້ດອກຂ້ອຍນະ. ຂ້ອຍມາໄກນະ. ຊາວບ້ານເພິ່ນວ່າເອົາໃຫ້ກິນນະ ແຕ່ວ່າບ່າວໂນດບໍ່ໄດ້ເອົາເມືອແຫຼະພີ່ນ້ອງເອີຍ ຢູ່ໄກຫຼາຍ. ເປາະ ເປາະ ມາ. ເປາະຂະໜົມ. ລູກ ຂອບໃຈ. ຂອບໃຈໄປລູກ. ແກ້ວ. ໃຈ. ແມ່ນບໍ່? ແກ້ວບໍ່? ຂອບໃຈລູກ. ນົບເອົາ ນົບເອົາ. ນົບເອົາ. ອ້າວ ອັນນີ້ຄືການຮຽນການສອນໃຫ້ເດັກນ້ອຍຢູ່ໃນເຂດຊົນນະບົດລາວເຮົາໃຫ້ຮູ້ຈັກນະ. ວິວທິວທັດທຳມະຊາດບັກງາມໆເລີຍພີ່ນ້ອງເອີຍເນາະ. ເຮືອນຊານເຂົາເຈົ້າກໍຊິເປັນເຮືອນດັ້ງເດີມແບບຊີ້ ເຮືອນເຄົ້າເຮືອນເດີມແບບຊີ້ ຫາເບິ່ງໄດ້ຍາກ ນັບມື້ແຮ່ງບໍ່ມີ ໃນອະນາຄົດໄປກໍຊິບໍ່ມີຄືກັນພີ່ນ້ອງເນາະ. ວິວທິວທັດທຳມະຊາດມຸມສູງ ງາມພີ່ນ້ອງເອີຍເນາະ ວິວງາມ. ຊາວບ້ານເຂົາເຈົ້າກໍຊິຢູ່ທ່າມກາງຂຸນເຂົາແບບຊີ້ ວິວນີ້ເປັນວິວທີ່ວ່າສວຍງາມອີ່ຫຼີເນາະ. ຍອມຮັບວ່າໝູ່ບ້ານເຂົາເຈົ້ານີ້ ໂອ້ ເປັນໝູ່ບ້ານທີ່ວ່າບັນຍາກາດດີ ບັນຍາກາດງາມຂະໜາດພີ່ນ້ອງ. ຢູ່ແບບຊີ້ກໍດີໄປອີກແບບເດ້ ມະນຸດຄິດວ່ານະເນາະ. ຢູ່ແບບຊີ້ກໍດີໄປອີກແບບ ເໝາະແກ່ການທີ່ວ່າມາຫຼິ້ນມາທ່ຽວພີ່ນ້ອງເນາະ ມາພັກຜ່ອນຕ່າງໆນະ. ເພາະວ່າເຮົາມາໃນເຂດນີ້ນີ້ ສັນຍານໂທລະສັບນີ້ບໍ່ໄດ້ເລີຍແຫຼະເນາະ. ຖ້າວ່າໃຜຊິນຳວຽກນຳງານນີ້ແມ່ນນຳບໍ່ໄດ້ເລີຍພີ່ນ້ອງ ແບບຊີ້ນີ້. ອ້າວ ຫວັງວ່າອະນາຄົດເພິ່ນຈະເປີດເປັນສະຖານທີ່ທ່ອງທ່ຽວໃຫ້ກັບນັກທ່ອງທ່ຽວ ບໍ່ວ່າຈະເປັນຝັ່ງລາວ ຝັ່ງໄທເນາະ ໃຫ້ເຂົ້າມາຫຼິ້ນມາທ່ຽວພີ່ນ້ອງເອີຍ ໝູ່ບ້ານດັ້ງເດີມແບບຊີ້. ຄືເຫັນແລ້ວ ເຮືອນຊານເຂົາເຈົ້າກໍຢູ່ທ່າມກາງທຳມະຊາດແບບຊີ້ ບໍ່ມີຄຳບັນຍາຍເລີຍພີ່ນ້ອງເອີຍເນາະ. ບັນຍາກາດເຮືອນຊານນີ້ມັນດີອີ່ຫຼີເດ້ ຄັກອີ່ຫຼີພີ່ນ້ອງເນາະ. ຫວ່າງເປີ້ຍພູອັນທີ່ເຂົາເຈົ້າຂຸດມາໄວ້ນີ້ ຄືເຂົາຊິເຮັດເຮືອນຫຼັງໃໝ່ເດ້ພີ່ນ້ອງເອີຍເນາະ. ເຂົາຊິເຮັດເຮືອນຫຼັງໃໝ່ໃຫ້ກັບຊາວບ້ານເຂົາເອງຫັ້ນແຫຼະເນາະ. ບາງຄົນເຂົາກະກຽມໄມ້ໄວ້ແລ້ວ ໃນຕາມກອງຕາລາງເຮືອນຕ່າງໆນະ ຂຸດເປີ້ຍພູແບບຊີ້ໄວ້ ມີໄມ້ ແລ້ວເຂົາກໍຕັ້ງເຮືອນຫຼັງໃໝ່ຂຶ້ນມານະ. ໝູ່ບ້ານນີ້ມີນ້ຳໃຊ້ພີ່ນ້ອງເນາະ ມີນ້ຳໃຊ້. ສະຖານທີ່ຂ້າງຫຼັງລົງໄປກໍຊິເປັນໄຮ່ເປັນສວນທັງໝົດເລີຍນະ ຈະເປັນໄຮ່ເປັນສວນຂອງຊາວບ້ານເຂົາເຈົ້າ. ທາງເຂດນີ້ກໍຊິໃຊ້ແຕ່ລົດໄຖໃນການໄປມາຫາສູ່ກັນນະ ໃຊ້ລົດໄຖແບບຊີ້ ລົດໄຖເດີນຕາມແບບຊີ້ພີ່ນ້ອງເອີຍເນາະ. ເຮັດນາແດ່ ໄຖນາແດ່ ເດີນທາງໄປເມືອງແດ່ພີ່ນ້ອງ ຫຼືວ່າໄປບ້ານໄປຫາພີ່ນ້ອງ ກໍຊິໃຊ້ລົດໄຖສ່ວນຫຼາຍນະ ໃນການຂົນສົ່ງ. ບໍ່ມີໄດ້ລົດປິກອັບ ລົດກະບະຄືບ້ານເຮົາພີ່ນ້ອງເອີຍເນາະ ບໍ່ມີ. ສະບາຍດີພໍ່ ບ້ານສວນ. ໂອ້ ຈະໂດຍບໍ່? ກິນເຂົ້າ. ອ້າວ ເຊີນແຊບ ເຊີນແຊບ. ເຮືອນອີ່ພໍ່ເນາະຫຼັງນີ້? ບໍ່ ເຮືອນຫຼານ. ເຮືອນຫຼານ. ໂອ້ ເຮືອນເຈົ້າເດຊະ? ເຮືອນຂ້ອຍຢູ່ປາຊິວ. ໂອ້ ເຈົ້າມາຫຼິ້ນ. ເຈົ້າ ເຈົ້າ ເຈົ້າ. ມາຫຼິ້ນມາທ່ຽວ. ອັນນີ້ເຮືອນຫຼານເພິ່ນ ຜູ້ທີ່ວ່າສ້າງຄອບຄົວໃໝ່ແລ້ວຢູ່ແບບຊີ້ເນາະ. ເອົາໃບຕອງຄໍ້ມາມຸງ. ແລ້ວກະແອ້ມຝາກະແຕະແບບນີ້. ເຮືອນແບບນີ້ນີ້ ອາກາດຮ້ອນນີ້ ເຮືອນຈະເຢັນເດ້. ເຢັນ. ເຮືອນຈະເຢັນນະ. ສະບາຍດີ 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 ສະບາຍດີ. ຢູ່ຈັກປີແລ້ວອ້າຍຢູ່ນີ້? 5-6-7 ປີນີ້ແຫຼະ. ຫຼັງຄານີ້ຢູ່ໄດ້ຈັກປີ ເຮົາເຮັດຫຼັງຄາໃບຕອງຄໍ້ນີ້? 6 ປີກໍໄດ້. ໂອ້ ເຮັດໜາໆໄດ້ 6 ປີ 7 ປີພຸ້ນ. ໂອ້ ເຮືອນເພິ່ນນີ້ສ້າງມາດົນແລ້ວໄດ໋ພີ່ນ້ອງເອີຍເນາະ. ຢູ່ແບບສະບາຍໆເນາະ. ມັນບໍ່ຮົ່ວຕິອ້າຍແບບນີ້? ບໍ່ ບໍ່ຮົ່ວ. ບໍ່ຮົ່ວບໍ່? ອໍ ເຢັນເນາະ. ບໍ່ຕ້ອງໃຊ້ແອ ບໍ່ຕ້ອງມີພັດລົມເດີພີ່ນ້ອງ. ຖ້າວ່າເຮັດເຮືອນຈັ່ງຊີ້ ບາງຄົນຄິດວ່າ ໂອ້ຍ ຢູ່ເຮືອນແບບຊີ້ເປັນນັ້ນນັ້ນນີ້ ບໍ່ ມັນຄັກພີ່ນ້ອງເອີຍ. ບອກໂລດວ່າຢູ່ແລ້ວສະບາຍ ບໍ່ໄດ້ເສຍຄ່າໄຟ. ບ້ານເຮົານີ້ຖ້າມີເຮືອນແບບຊີ້ຫຼັງໜຶ່ງຕາມຕົວເມືອງນີ້ ອາກາດຈະເຢັນເດ້ ຢູ່ນີ້. ແຕ່ວ່າມັນບໍ່ມີໃບຕອງຄໍ້ແລ້ວພີ່ນ້ອງ ຕາມໃນເມືອງນີ້ ຈະມີແຕ່ສັງກະສີກະເບື້ອງແຫຼະ. ສັງກະສີເທົ່ານັ້ນແຫຼະ. ຮ້ອນ ສັງກະສີກະເບື້ອງນີ້ຮ້ອນ ຕ້ອງໄດ້ຕິດແອພີ່ນ້ອງເອີຍ ຕ້ອງໄດ້ໃຊ້ພັດລົມນະ. ແຕ່ວ່າບ້ານເພິ່ນນີ້ຢູ່ແບບສະບາຍໆເລີຍ ຄືບໍ່ມີແອ ບໍ່ມີພັດລົມນະ. ອາກາດທຳມະຊາດເຢັນ ເຮືອນຊານເພິ່ນກະເຢັນເນາະ. ອ້າວ ຂອບມຸກຂອບໃຈອ້າຍເອີຍ. ໂດຍ ໂອ້ ນ້ຳລິນບໍ່ນີ້ນະ? ໂອ້ ເພິ່ນມີນ້ຳລິນໄວ້ໃຊ້ໄດ໋ ໃນເຮືອນໃນຊານເພິ່ນພີ່ນ້ອງເນາະ. ຈະເປັນນ້ຳລິນນະ ຕອນນີ້ ນ້ຳລິນນີ້ໃຊ້ໄດ້ປົກກະຕິ. ອັນນີ້ຄືນ້ຳລິນນະ ຊາວບ້ານເຂົາໃຊ້ນ້ຳລິນນີ້ແຫຼະ ຫຼັກໆກະຄືຢູ່ທາງເຂດນີ້ນີ້ຈະເປັນນ້ຳລິນ. ນ້ຳລິນຢູ່ທາງເຂດນີ້ເຂົາຈະມອດໄວ້ນະ ເຂົາຈະບໍ່ໄດ້ເປີດເດີພີ່ນ້ອງ ເຂົາຈະມອດໄວ້ນະ. ສະນັ້ນນີ້ ນ້ຳມັນຈະມີໃຊ້ຕະຫຼອດປີເດີ. ປາດໂທ້ ວິວທິວທັດທຳມະຊາດມາມຸມນີ້ແຮ່ງງາມ. ເຮືອນຊານກະຊິມີເຮືອນໄມ້ແດ່ ເຮືອນມຸງສັງກະສີແດ່ ມຸງກະເບື້ອງແດ່ ເຮືອນມຸງໃບຕອງຄໍ້ແດ່ພີ່ນ້ອງເນາະ. ແຕ່ວ່າເຮືອນມຸງໃບຕອງຄໍ້ ເປັນເຮືອນເກົ່າເຮືອນເດີມ ເຮືອນຂອງເພິ່ນແຕ່ສະໄໝກ່ອນພີ່ນ້ອງເອີຍເນາະ. ມາໃນປັດຈຸບັນນີ້ເຮົາກໍຍັງເຫັນຢູ່ເຮືອນມຸງໃບຕອງຄໍ້ເນາະ ຍັງເຫັນຢູ່ພີ່ນ້ອງເອີຍ. ບັນຍາກາດບັກດີໆເລີຍນະ. ບໍ່ຮູ້ວ່າຈະເອົາຄຳໃດມາອະທິບາຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ໃຫ້ກັບສົມກັບຄຳບັນຍາຍນະພີ່ນ້ອງເນາະ. ມາເຫັນບັນຍາກາດແບບຊີ້ກໍ ໂອ້ໂຫ ຢາກໃຫ້ຫຼາຍຄົນມາເຫັນດ້ວຍຕົນເອງພີ່ນ້ອງເນາະ ວ່າໝູ່ບ້ານເຂົາເຈົ້ານີ້ງາມສ່ຳໃດນະ. ອ້າວ ໄປນີ້ກໍສຸດແລ້ວພີ່ນ້ອງ ບັດນີ້ໝູ່ບ້ານເນາະ ກໍຊິໄປ ບ້ານອື່ນນະ. ໝູ່ບ້ານເຂົານີ້ກໍຊິໄປຫຼາຍໝູ່ບ້ານໄດ້ພີ່ນ້ອງ ແຕ່ວ່າເສັ້ນທາງທີ່ໄປນີ້ ມັນຢາກຍາກ ມັນຢາກລຳບາກແດ່ນະ. ກໍເລີຍວ່າບ່າວໂນດກັບທີມງານກໍຊິມາຮອດແຕ່ນີ້ແຫຼະພີ່ນ້ອງເນາະ ຫ້ວຍແຮດນີ້ແຫຼະ ແລ້ວກໍຊິກັບ. ແຕ່ວ່າທີມງານບ່າວໂນດນີ້ໜ້າຈະໄປພຸ້ນແຫຼະ ທັບລາວເນາະ ທັບລາວ ໜອງມ້າພຸ້ນແຫຼະພີ່ນ້ອງ ໜ້າຈະອອກໄປພຸ້ນ. ແຕ່ວ່າບ່າວໂນດນີ້ອາດຈະບໍ່ໄດ້ອອກໄປແຫຼະ ບ່າວໂນດຈະກັບມື້ນີ້ພີ່ນ້ອງເອີຍເນາະ ຄາວຽກຄາງານແດ່ນະ. ໂອ້ໂຕ ອັນນີ້ຈະເປັນເລົ້າເຂົ້າ ອັນນີ້ກໍຊິເປັນເລົ້າເຂົ້າ. ມາຊ່ວງນີ້ກໍຄືເຂົາຜັດເຂົ້າ ເຂົາປັ່ນເຂົ້າເອົາແລ້ວພີ່ນ້ອງເນາະ ເຂົາສີເຂົ້າເອົາແລ້ວ. ສິ່ງທີ່ຕຳເຂົ້າແຕ່ສະໄໝກ່ອນນີ້ບໍ່ມີແລ້ວເດ້ ທາງເຂດນີ້. ລຸ່ມໆລົງໄປນີ້ຈະເປັນຫ້ອງນ້ຳແດ່ ຈະເປັນຂຸມບອມ ຂຸມລະເບີດແດ່ພີ່ນ້ອງເນາະ ທີ່ວ່າຍັງຫຼົງເຫຼືອຢູ່ນະ ທີ່ວ່າຍັງຫຼົງເຫຼືອຢູ່. ຊາວບ້ານເຂົາເຈົ້າຢູ່ກັບໄຮ່ກັບນາກັບສວນພີ່ນ້ອງເນາະ. ຜູ້ເຮືອນລາວຫຼັງບັກໃຫຍ່ໆເລີຍ ຢູ່ໂນນພູເລີຍນະ ເຮືອນລາວເນາະ ຫຼັງບັກໃຫຍ່ຜູ້ ຫຼັງໃຫຍ່ກວ່າໝູ່ເລີຍພີ່ນ້ອງເອີຍ. ເຮືອນເສດຖີໃນຊົນນະບົດ ຂອງແທ້ຫຼັງນັ້ນນະ. ໂທ້ ແຕ່ວ່າບ່າວໂນດບໍ່ຄ່ອຍອິນປານໃດກັບເຮືອນຫຼັງໃຫຍ່ພີ່ນ້ອງ. ບ່າວໂນດອິນກັບເຮືອນຫຼັງນ້ອຍໆ ແລ້ວກໍມີວິວພູເຂົາງາມໆແບບຊີ້ເນາະ. ບ່າວໂນດມັກແບບຊີ້ພີ່ນ້ອງນະ. ຖ້າວ່າມີດິນດອນແບບຊີ້ ກໍຄືຊິຄັກໄປອີກແບບ. ເຮົາມາໃນຊ່ວງນີ້ ຊາວບ້ານເຂົາເຈົ້າກໍຊິອ້ອມຮົ້ວແລ້ວໃດ໋ເນາະ ອ້ອມຮົ້ວດ້ວຍຕາໜ່າງເຫຼັກແລ້ວພີ່ນ້ອງ. ແຕ່ກ່ອນນີ້ຈະມີໄມ້ພຸງໄມ້ພາງອ້ອມນະ ແຕ່ວ່າມາແຕ່ໃນປັດຈຸບັນນີ້ກໍຊິມີຮົ້ວເປັນຕາໜ່າງເຫຼັກທັງໝົດແລ້ວ. ເພາະວ່າເຂົາເຮັດນາເຂົາກໍສະບາຍ ງົວຄວາຍເຂົ້າບໍ່ໄດ້ພີ່ນ້ອງເນາະ. ເພາະວ່າເຂົາເຮັດນານະ ງົວຄວາຍກໍເຂົ້າບໍ່ໄດ້. ເສັ້ນທາງເສັ້ນນີ້ເປັນເສັ້ນທາງທີ່ວ່າຈະອອກໄປອີກໜຶ່ງໝູ່ບ້ານ ສາມາດໄປໜອງມ້າ ໄປທັບລາວໄດ້ພີ່ນ້ອງເນາະ. ແຕ່ວ່າເສັ້ນທາງກໍຢາກລຳບາກແດ່ພີ່ນ້ອງ. ຖ້າວ່າຊ່ວງລະດູຝົນນີ້ບໍ່ເໝາະແກ່ການເດີນທາງແຫຼະເນາະ ບໍ່ເໝາະແກ່ການເດີນທາງ. ຖ້າວ່າເຮົາຢາກເດີນທາງ ເຮົາຕ້ອງໃຊ້ເສັ້ນທາງຫຼັກພຸ້ນແຫຼະພີ່ນ້ອງ ເຂົ້າໄປບ້ານກະເຕາະຄືນ ແລ້ວຈຶ່ງເດີນທາງຂຶ້ນໄປ. ແຖວໜອງມ້າ ແຖວທັບລາວນີ້ແມ່ນອອກໄປທາງຊາຍແດນລາວຫວຽດນາມພຸ້ນພີ່ນ້ອງເອີຍເນາະ. ເສັ້ນທາງກໍຈະຜ່ານຂຸນເຂົານະ ຈະຜ່ານຂຸນເຂົາ. ເອົາ ດຽວຍ່າງເລາະໆເບິ່ງບັນຍາກາດໝູ່ບ້ານເພິ່ນພີ່ນ້ອງເອີຍເນາະ. EP ນີ້ກໍອາດຈະເປັນ EP ສຸດທ້າຍແລ້ວແຫຼະ ທີ່ບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ໝົດ EP ນີ້ກໍຊິໄດ້ເດີນທາງກັບພີ່ນ້ອງເອີຍເນາະ ເດີນທາງກັບເມືອສະຫວັນນະເຂດແຫຼະ. ມື້ອື່ນກັບບ່າວໂນດກໍມີວຽກທີ່ຈະສານງານຕໍ່ພີ່ນ້ອງ. ໂທ້ ເຮືອນຊານເພິ່ນເນາະ ປາກງາມໆນະ. ຍອມຮັບວ່າເຂົາເຈົ້າຢູ່ທາງເຂດນີ້ ເຂົາເຈົ້າຮູ້ຈັກຫາຢູ່ຫາກິນນະ ເພິ່ງພາທຳມະຊາດພີ່ນ້ອງເນາະ ມີບໍ່ອຶດແນວຢູ່ແນວກິນນະ. ຕາມຮົ້ວຕາມສວນກໍຊິມີໝາກໄມ້ນະ ປູກໄວ້ພີ່ນ້ອງ. ແຕ່ວ່າເຄື່ອງປູກເພິ່ນແທ້ໆນີ້ ເພິ່ນຈະປູກໄວ້ຢູ່ພຸ້ນແຫຼະພີ່ນ້ອງ ຢູ່ອັນນັ້ນພຸ້ນແຫຼະພີ່ນ້ອງເນາະ ຢູ່ໄຮ່ເພິ່ນນະ. ເພິ່ນຈະບໍ່ໄດ້ປູກຕາມເຮືອນແບບຊີ້ ເປັນໝາກມ່ວງ ເປັນຂອງຢູ່ຂອງກິນຕ່າງໆນະ ຈະສ່ວນຫຼາຍກໍຢູ່ໄຮ່ເດີ. ປູກຢູ່ນີ້ກໍເປັນເຄື່ອງປູກນ້ອຍໆ ຈະບໍ່ຫຼາຍເທົ່າໂຕພຸ້ນ ໂຕຢູ່ໄຮ່ພຸ້ນພີ່ນ້ອງເນາະ. ນີ້ ອັນນີ້ຈະເປັນເລົ້າເຂົ້ານະ ຍຸງຂ້າວ ຫຼັງບັກໃຫຍ່ໆເລີຍ ຍຸງຂ້າວ. ສະບາຍດີ. ໂອ້ ອັນນີ້ເລົ້າເຂົ້າບໍ່? ເອີ ເຈົ້າເຮັດຫຍັງ? ເກືອໝູ. ເກືອໝູ. ໂອ້ ໃສ່ໝູເຈົ້າ ອັນນີ້ບໍ່? ເອົາຫຍັງໃຫ້ມັນກິນ? ໝາກໝີ່ ໝາກນາຍ. ເອົາໝາກໝີ່ໃຫ້ມັນກິນພີ່ນ້ອງເດ້. ເພິ່ນເກືອໝູເພິ່ນເນາະ ນີ້. ອັນນີ້ຄືສັດລ້ຽງໃນເຂດຊົນນະບົດລາວເຮົານະ ທີ່ວ່າລ້ຽງແລ້ວກໍເອົາໄວ້ຂາຍເນາະ ເຮັດຮີດນຳພີ່ນ້ອງເອີຍ ເປັນຊັບສິນຄອບຄົວ ຫຼືວ່າທະນາຄານຄອບຄົວນັ້ນເອງ. ເອີ ເອົາໝາກໝີ່ເກືອມັນ ໝາກນາຍ ໝາກນາຍນະ ລ້ຽງຢູ່ໃນເລົ້າເລີຍເນາະ. ອັນນີ້ກໍຄອກໝູຄືກັນ. ເອີ ດຽວນີ້ເຂົາຂາຍໂຕເທົ່າໃດແລ້ວໝູນະ? ຈັກພັນ? ບໍ່ຮູ້ລະ. ບໍ່ຮູ້ຄືກັນເນາະ. ໂອ້ ຍັງບໍ່ໄດ້ຂາຍ ເພິ່ນຍັງບໍ່ທັນໄດ້ຂາຍໝູພີ່ນ້ອງ ຍັງບໍ່ຮູ້ຄືກັນ. ອັນນີ້ຄືລ້ຽງໄວ້ຊື່ໆເນາະ ຢາກຄືໝູປ່າເນາະ ຢາກຄ້າຍໆກັບໝູປ່າເດີ ໝູທາງເຂດນີ້ຢາກເປັນໝູລູກຊອດນະ. ເອີ ເປັນຄອກໝູເພິ່ນທັງໝົດເລີຍພີ່ນ້ອງ. ອັນນີ້ເປັນຄອກໝູເພິ່ນ ກໍຈະເປັນສວນແດ່ນະ ສວນນ້ອຍໆນີ້ແຫຼະ. ແລ້ວກໍຊິເປັນຫວ່າງຕຳເຂົ້າແດ່ພີ່ນ້ອງເນາະ. ນີ້ຫວ່າງຕຳເຂົ້າກໍຊິເປັນປະມານນີ້. ເອົາ ອັນນີ້ຄືຊົນບ້ານ ບ້ານຫ້ວຍແຮດພີ່ນ້ອງເນາະ ເມືອງບົວລະພາ ແຂວງຄຳມ່ວນ. ເປັນໝູ່ບ້ານດັ້ງເດີມ ໜ້າສົນໃຈນະ ເໝາະແກ່ການເຮັດເປັນໂຮມສະເຕ ການມາຫຼິ້ນມາທ່ຽວນະ ເອົານັກທ່ອງທ່ຽວມາຫຼິ້ນມາທ່ຽວພີ່ນ້ອງເນາະ. ເປັນໝູ່ບ້ານແຫ່ງຂຸນເຂົາ ແລ້ວກໍມີວິຖີຊີວິດແບບດັ້ງເດີມຂອງຊາວບ້ານເຂົາເຈົ້ານະ ການຫາຢູ່ຫາກິນ ການໄປໄຮ່ໄປສວນພີ່ນ້ອງ ຕ່າງໆນະ ກະຊິພັດທະນາຂຶ້ນ ເພາະວ່າເຂົາມີລົດຈັກແລ້ວ ມີລົດໄຖແລ້ວພີ່ນ້ອງ. ແຕ່ເມື່ອກ່ອນ ຊາວບ້ານເຂົາເຈົ້າຢູ່ເຂດນີ້ ການໄປໄຮ່ໄປສວນຄືການຍ່າງ ໄຮ່ 2 ກິໂລກໍຕ້ອງໄດ້ຍ່າງ 2 ກິໂລ ແຕ່ວ່າມາໃນປັດຈຸບັນນີ້ຂີ່ລົດຈັກເອົາ ຂີ່ລົດໄຖເອົາພີ່ນ້ອງເນາະ ເຂົາກໍຊິສະບາຍກວ່າເກົ່ານະ ໃນການເດີນທາງແຕ່ລະຄັ້ງ. ຕາມກ້ອງຕະຫຼາງເຮືອນກໍຊິມີແຕ່ລົດໄຖເຕັມໝົດເລີຍ. ຊ່ວງນີ້ກໍຄືໄຖນາຄາດນາໄວ້ແລ້ວ ຖ້າແຕ່ຝົນຕົກພີ່ນ້ອງເອີຍເນາະ. ຖ້າວ່າຝົນຕົກລຽບຮ້ອຍປຶບ ເຂົາກໍເລີ່ມແລ້ວບັດນີ້ ເລີ່ມເຮັດໄຮ່ເຮັດນາແລ້ວ. ປີນີ້ກໍຝົນມາຊ້າແດ່ເນາະ ຝົນມາຊ້າແດ່. ສະບາຍດີ ສະບາຍດີ. ໂອ້ ກິນມະນາວ ກິນບັກໝີ່. ປັດເຮືອນເນາະ. ອັນນີ້ຄືຄວາມດຸໝັ່ນຂອງຄົນໃນເຂດຊົນນະບົດນະພີ່ນ້ອງເອີຍ. ໜ້າບ້ານນີ້ຕ້ອງແປ້ນແຫຼະຕອນເຊົ້າເນາະ ເຖິງວ່າຈະເຮັດໄຮ່ເຮັດສວນມາ ກໍຕ້ອງໄດ້ມາປັດເຮືອນຄືເກົ່າ. ເອົາ ປັດ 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 ຕາມສະບາຍ. ເອົາເລີຍ. ຂອບໃຈຫຼາຍໆ. ໂອ້ ມະນາວ ມະນາວຄືໝາກໝີ່ ເພິ່ນເອົາມາຢູ່ເທິງພຸ້ນແຫຼະ. ອັນນີ້ຄືໝາກໝີ່ ໝາກໝີ່ຝ້າຍເນາະ ບໍ່ແມ່ນໝາກໝີ່ໜັງນະ ເປັນແຫຼວໆໜ້ອຍໜຶ່ງ ຈະສຸກໄວໝາກໝີ່ອັນນີ້. ຈ່າມະນາວ ກິນໝາກໝີ່ ແມ່ນບໍ່? ເອົາ ປັດ ປັດ ປັດເລີຍ ປັດເລີຍ ບໍ່ເປັນຫຍັງ ປັດໂລດ. ເພິ່ນຢ້ານຖືກບ່າວໂນດພີ່ນ້ອງ ເພິ່ນຢ້ານຖືກບ່າວໂນດ ເພິ່ນກໍເລີຍເວົ້າວ່າ ຢ່າເຂົ້າມາໃກ້ເດີ ເພິ່ນວ່າ ຢ້ານຖືກເຈົ້າ ເພິ່ນວ່າ. ອາດຈະທົ່ວບ້ານແລ້ວແຫຼະພີ່ນ້ອງເອີຍເນາະ ອາດຈະທົ່ວບ້ານແລ້ວແຫຼະ. ເປັນໝູ່ບ້ານທີ່ວ່າໃຫຍ່ພໍສົມຄວນນະ. ເຮົາມານີ້ກໍ ໂອ້ ຍ່າງຈົນເມື່ອຍພີ່ນ້ອງ. ໝູ່ບ້ານຫ້ວຍແຮດນະ ເປັນໝູ່ບ້ານທີ່ວ່າໃຫຍ່ ຍ່າງມາຈົນເມື່ອຍເລີຍພີ່ນ້ອງເອີຍເນາະ. ຢູ່ທາງເຂດນີ້ກໍຊິໃຊ້ລົດໄຖແຫຼະ ໃນການເປັນຍານພາຫະນະນະ ຂົນສົ່ງເຄື່ອງຕ່າງໆ ພີ່ນ້ອງເນາະ ໃຊ້ລົດໄຖຂັບເຄື່ອນຢູ່ຕາມໝູ່ບ້ານເພິ່ນ ໃຊ້ລົດໄຖແບບນີ້. ຈອດຢູ່ນີ້. ເອົາ ໄປເອົາໄມ້ມາແຫຼະ ເອົາມາເຮັດເຮືອນເຮັດຊານແຫຼະພີ່ນ້ອງເນາະ ເອົາມາເຮັດຮົ້ວເນາະ ເອົາມາເຮັດຫຼັກຮົ້ວ ຮົ້ວອ້ອມນາເພິ່ນໄດ໋. ກໍຊິໃຊ້ລົດໄຖນີ້ແຫຼະພີ່ນ້ອງເອີຍ ໃນການຂົນສົ່ງເຄື່ອງຕ່າງໆນະ. ເອົາ ຍ່າງກັນຕໍ່ພີ່ນ້ອງເນາະ. ໝູ່ບ້ານນີ້ກໍຊິເປັນໝູ່ບ້ານແບບເດີມໆ ແບບຊີ້ນະ ທີ່ວ່າຫຼາຍໆຄົນຍັງບໍ່ເຄີຍພໍ້ ບໍ່ເຄີຍເຫັນພີ່ນ້ອງເອີຍເນາະ. ບ່າວໂນດກະດົນແຫຼະບໍ່ໄດ້ມາເນາະ ປະມານ 2 ປີແລ້ວທີ່ວ່າຈຶ່ງໄດ້ມາໝູ່ບ້ານນີ້ອີກເທື່ອໜຶ່ງນະ. ອັນນີ້ຄືໝູ່ບ້ານຫ້ວຍແຮດ ເປັນໝູ່ບ້ານເກົ່າ ໝູ່ບ້ານເດີມຂອງຄົນຢູ່ໃນເຂດຊົນນະບົດລາວເຮົາ ເປັນໝູ່ບ້ານດັ້ງເດີມພີ່ນ້ອງເນາະ ເປັນໝູ່ບ້ານດັ້ງເດີມອີ່ຫຼີ. ມາຍາມໃດກໍບັນຍາກາດດີຍາມນັ້ນ. ຖ້າວ່າເຮົາມາໃນຊ່ວງທີ່ວ່າຝົນຕົກ ຫຼືວ່າລະດູໜາວ ອາກາດຈະໜາວແຮງ. ແຕ່ວ່າເດືອນ 12 ຢູ່ທາງເຂດນີ້ຝົນຈະຕົກພ້ອມພີ່ນ້ອງເນາະ ແລະ ອາກາດກະຈະໜາວພ້ອມນະ ໄດ້ສອງລະດູການ ເພາະວ່າທາງເຂດນີ້ໃກ້ກັບລະວິງລະເວີນ ຫຼືວ່າໃກ້ກັບຫວຽດນາມນັ້ນເອງພີ່ນ້ອງ. ພີ່ນ້ອງ ໝູ່ບ້ານນີ້ກໍຄືໝູ່ບ້ານຫ້ວຍແຮດ ຢູ່ທີ່ເມືອງບົວລະພາ ແຂວງຄຳມ່ວນພີ່ນ້ອງ. ເປັນໝູ່ບ້ານທີ່ວ່າໃຫຍ່ທີ່ສຸດແຫຼະເນາະ ຢູ່ໃນເຂດຊົນນະບົດລາວເຮົາ. ໝູ່ບ້ານນີ້ເປັນໝູ່ບ້ານແຫ່ງຂຸນເຂົານະ ໝູ່ບ້ານເພິ່ນນີ້ມີແຕ່ວິວຫຼັກລ້ານພີ່ນ້ອງ ທຳມະຊາດແບບ 100% ນະ ເໝາະແກ່ການມາຫຼິ້ນມາທ່ຽວພີ່ນ້ອງເນາະ ເໝາະແກ່ການເຮັດໂຮມສະເຕ ຮັບນັກທ່ອງທ່ຽວມາຫຼິ້ນ. ແຕ່ວ່າໃນປັດຈຸບັນນີ້ຍັງບໍ່ມີ ຍັງບໍ່ເປີດໃຫ້ເປັນສະຖານທີ່ທ່ອງທ່ຽວພີ່ນ້ອງ ແຕ່ວ່າໃນອະນາຄົດເນາະ ອາດຈະພີ່ນ້ອງເອີຍ ອາດຈະເດີເນາະ. ບັນຍາກາດດີພີ່ນ້ອງເອີຍ. ໝູ່ບ້ານນີ້ເປັນໝູ່ບ້ານຕະເຂັບຊາຍແດນລາວຫວຽດນາມນະ ຕິດກັບລະວິງລະເວີນ. ສະນັ້ນເດືອນ 12 ເດືອນ 6 ຈົນຮອດເດືອນ 12 ທາງເຂດນີ້ຈະຝົນຕົກພີ່ນ້ອງເນາະ ແລ້ວກໍຈະໜາວໄປນຳນະ. ຕ່າງແຕ່ວ່າປີນີ້ເປັນປີທີ່ວ່າຝົນມາຊ້າພີ່ນ້ອງ ທຸກໆທົ່ວປະເທດລາວເຮົານີ້ຝົນຈະມາຊ້ານະ ຝົນຈະໜ້ອຍ. ສະນັ້ນທາງເຂດນີ້ຍັງບໍ່ໄດ້ເຮັດໄຮ່ເຮັດນານະ ຍັງບໍ່ໄດ້ເຮັດນາພີ່ນ້ອງ. ໄຮ່ນີ້ເຮັດແລ້ວເນາະ ໄຮ່ນີ້ເຮັດແລ້ວ ຍັງແຕ່ນາພີ່ນ້ອງ. ເຂົ້າໄຮ່ນີ້ເຕັມແຫຼະຕາມຫົວພູເນາະ ຍັງແຕ່ນາຢ່າງດຽວ ຖ້າແຕ່ຝົນຕົກ. ເພິ່ນວ່າຖ້າວ່າຝົນຕົກມາປຶບນີ້ ເພິ່ນກໍຊິພາກັນດຳນາແຫຼະ ເພາະວ່າເພິ່ນຄາດໄວ້ລຽບຮ້ອຍແລ້ວພີ່ນ້ອງເອີຍ. ເອົ້າ ໝູ່ບ້ານນີ້ກໍເປັນໝູ່ບ້ານໃນຈິນຕະນາການຂອງເດັກນ້ອຍໃນເຂດໃນເມືອງເຮົາເນາະ ໃນເຂດໃນເມືອງເຮົາທີ່ວ່າຈິນຕະນາການເຫັນໝູ່ບ້ານທີ່ວ່າມຸງຫຍ້າ ມຸງໃບຕອງຄໍຕ່າງໆ ພີ່ນ້ອງເນາະ ໃນຂຸນເຂົາຕ່າງໆ ກໍຊິເປັນໝູ່ບ້ານໃນຈິນຕະນາການຂອງເດັກນ້ອຍໃນເມືອງນະ ທີ່ວ່າວາດແຕ້ມຮູບມາກໍຊິຄິດເຫັນແບບຊີ້ແຫຼະພີ່ນ້ອງ ມາກ່ອນໝູ່ເລີຍນະ. ແຕ່ຄວາມເປັນຈິງແລ້ວມັນມີເດ້ພີ່ນ້ອງເດີ ມັນມີເດີ ບໍ່ແມ່ນວ່າຈະຢູ່ໃນຈິນຕະນາການ. ຄວາມເປັນຈິງແລ້ວໃນໝູ່ບ້ານນີ້ກໍຍັງມີອີກຫຼາຍໆໝູ່ບ້ານທີ່ວ່າຢູ່ທ່າມກາງຂຸນເຂົາແບບຊີ້ນະ. ເອົາ ອັນນີ້ກໍຄືບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນພີ່ນ້ອງ. ເອົາ ບັດນີ້ບ່າວໂນດກໍຊິເດີນທາງກັບແຫຼະພີ່ນ້ອງ ເມືອສະຫວັນນະເຂດພຸ້ນແຫຼະເນາະ ເມືອພຸ້ນແລ້ວບັດນີ້ກໍ ອາດຈະບໍ່ໄດ້ໄປຕໍ່ກັບ ຜ.ອ.ສີຫອມ ຫຼືວ່າອາດຈະບໍ່ໄດ້ເດີນທາງຕໍ່ກັບບ່າວຕຸກພີ່ນ້ອງ ໃນຊ່ວງນີ້ ເພາະວ່າບ່າວໂນດກໍຊິເມືອເຄຍວຽກເຄຍງານຊະກ່ອນນະ. ດຽວຖ້າແລ້ວວຽກແລ້ວງານຈຶ່ງຈະກັບມາຊົນນະບົດອີກຄືເກົ່າພີ່ນ້ອງເນາະ. EP ນີ້ກໍຊິມີປະມານນີ້ພີ່ນ້ອງ ທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ກໍຕ້ອງຂໍຂອບມຸກຂອບໃຈເໝິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງ. ບາຍບາຍ ເຈີກັນ EP ໜ້າພີ່ນ້ອງເອີຍ.